ເຮັດຫຍັງນ້ອງໃຈ? ຮະ? ໂອ້ ໂຄງລາວພອບ ລະວັງອັນຫັກເດີ. ໂອ້ ເອົາຜັກຫຍັງເກາະ? ຜັກຫຍັງລະ? ຜັກບົ່ວ. ໂອ້ ນີ້ ຜູ້ໃດຄິດຮອດກະເບິ່ງຄລິບສາວໄທນີ້ເດີ ຄິດຮອດບ້ານກະ ຈັກຫຼາຍໄປຊັ້ນ ສາວໄທທາງຫຼັງກະ ໂຍ. ສຳບາຍດີເດີ ສະບາຍດີປ້າລຸງອານ້າບ່າວນ້າສາວ ທັງພາຍໃນ ແລະ ຕ່າງປະເທດເດີ. ພົບກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍ ທ່ານຜູ້ຊົມ. ພີ້ເດີ ມື້ນີ້ເປີດຄລິບຢູ່ພີ້ລະ ທາງບ້ານປ້ານ້ອງໃຈ ທ່ານຜູ້ຊົມເນາະ. ມາຫານ້ອງໃຈມື້ນີ້ ທ່ານຜູ້ຊົມເນາະ. ເພິ່ນມາຫຼົກຫຍ້າ ມາຫຼົກຫຍ້າເຂົ້ານາເນາະ. ມື້ນີ້ກະພັກຜ່ອນ ແລ້ວກະມາຫານ້ອງໃຈ ທ່ານຜູ້ຊົມເນາະ. ກ່ອນຊິເຂົ້າໄປຫານ້ອງໃຈ ບ່າວຈ້ອຍມີເລື່ອງຊິເວົ້າສູ່ຟັງເລື່ອງໜຶ່ງ ທ່ານຜູ້ຊົມເນາະ. ມີ FC ເພິ່ນກະຄອມເມັນມາຫຼາຍວ່າ ໄປຖ່າຍແຕ່ລະເຂດ ແຕ່ລະເຂດເປັນຫຍັງບໍ່ແນະນຳສະຖານທີ່ ພິກັດຢ່າງລະອຽດເນາະ. ເພິ່ນວ່າຄືບໍ່ແນະນຳລະອຽດເນາະ ນ້ອງໆແຕ່ລະຄົນ ຊື່ຢູ່ໃສ ຕັ້ງຢູ່ໃສ ບ້ານຢູ່ບ່ອນໃດ ແຈໃດເນາະ ເສັ້ນທາງເຂົ້າທາງໃດ ເພິ່ນວ່າ. ກ່ອນຈະເວົ້າເລື່ອງນັ້ນ ບ່າວຈ້ອຍມີເລື່ອງເກີດຂຶ້ນກັບນ້ອງໆທີ່ເຂົ້າໄປຖ່າຍທຳນີ້ແຫຼະ ທ່ານຜູ້ຊົມເນາະ. ນ້ອງເພິ່ນກໍບໍ່ຕ້ອງການໃຫ້ບ່າວຈ້ອຍເວົ້າອອກຄລິບອອກສື່ດອກ ແຕ່ວ່າເກີດຂຶ້ນແລ້ວເນາະ. ມີ FC ມາຫາຮອດເຮືອນ ທ່ານຜູ້ຊົມເນາະ ມາຫານ້ອງໆທີ່ບ່າວຈ້ອຍຖ່າຍນີ້ລະ ເປັນ FC ທາງຫວຽດນາມ ເປັນຊາວຫວຽດນາມເນາະ ເດີນທາງມາໂດຍສ່ວນໂຕ ມາເອງ ມາຮອດເຮືອນ ມາຮອດເຮືອນລາວແບບຖືກຕ້ອງເລີຍນະ ທ່ານຜູ້ຊົມ ໝາຍເຖິງວ່າແບບແມ່ນຍຳເລີຍເນາະ ມາຮອດເລີຍວ່າຊັ້ນຊະ. ມາແລ້ວກະມາເປີດຄລິບບ່າວຈ້ອຍໃຫ້ເຂົາເຈົ້າເບິ່ງວ່າຊັ້ນຊະ. ມາ ບັງເອີນວ່າມື້ນັ້ນແມ່ເພິ່ນຢູ່ເນາະ ແມ່ຂອງນ້ອງໆທີ່ບ່າວຈ້ອຍຖ່າຍ ແມ່ເພິ່ນຢູ່ ແມ່ເພິ່ນເລີຍຮັບແຂກວ່າ ເຈົ້າມາໄດ້ຈັ່ງໃດ ເຈົ້າມາແຕ່ໃສຫັ້ນນະ. ເພິ່ນກໍວ່າ ຂ້ອຍເດີນທາງມາແຕ່ຫວຽດນາມພຸ້ນລະ. ແລ້ວເພິ່ນກໍເປີດຄລິບບ່າວຈ້ອຍໃຫ້ເບິ່ງນີ້ ໂອ້ ແລ້ວກະພໍດີເພິ່ນກໍໄດ້ຄຸຍກັບແມ່ເພິ່ນຫັ້ນເນາະ ແລ້ວນ້ອງເພິ່ນກໍລົງມາຄືກັນ ລົງມາຄືກັນ ແຕ່ວ່າລົງມາແປັບດຽວໜຶ່ງດອກ ທ່ານຜູ້ຊົມເນາະ ເພາະວ່າເຮົາກໍບໍ່ຈັກວ່າເພິ່ນມາແບບໃດ ແບບໃດ. ແລ້ວນ້ອງເພິ່ນກໍທັກມາວ່າ ໂອ້ ອ້າຍວ່າມີ FC ມາຮອດເຮືອນຮອດຊານໃດ໋. ໂອ້ ບ່າວຈ້ອຍກໍຕົກໃຈເນາະ ແມ່ນຜູ້ໃດເນາະມາ ລາວວ່າເປັນຄົນມາແຕ່ຫວຽດນາມພຸ້ນລະ. ແຕ່ວ່າກໍບໍ່ມີເລື່ອງລາວຫຍັງເກີດຂຶ້ນແນວອື່ນດອກ ຫຼືວ່າເລື່ອງບໍ່ດີດອກ ແຕ່ວ່າເຫດແບບນີ້ເກີດຂຶ້ນແບບວ່າ ຍ້ອນທີ່ເຮົາບອກພິກັດລາຍລະອຽດແບບອັນນັ້ນລະອຽດເນາະ ກໍເລີຍມັນມີຂໍ້ດີແລະຂໍ້ເສຍເນາະ ທ່ານຜູ້ຊົມເນາະ. ເພາະສະນັ້ນບາງເຂດເຮົາຈະບອກແຕ່ວ່າຢູ່ເມືອງນັ້ນເນາະ ແລ້ວກໍແລ້ວໄປ ທ່ານຜູ້ຊົມເນາະ ຊື່ນັ້ນຢູ່ເມືອງນັ້ນ ກະສ່ຳນັ້ນເອົາພໍເນາະ ລາຍລະອຽດເນາະ ຈະບໍ່ບອກລະອຽດແບບ ນັບຕັ້ງແຕ່ຖ່າຍເສັ້ນທາງເຂົ້າໄປໃຫ້ຮັບຮູ້ເນາະ ທ່ານຜູ້ຊົມເນາະ ຖືວ່າເອົາສ່ຳນັ້ນເອົາເນາະ ເພື່ອຄວາມປອດໄພຂອງນ້ອງໆເພິ່ນ. ຖ້າມາດີກໍດີໄປ ຖ້າມາບໍ່ດີເດ້ ກໍຜົນກະທົບນັ້ນກໍມາຮອດບ່າວຈ້ອຍເອງເດ້ ທ່ານຜູ້ຊົມເດ້ເນາະ. ເນາະ ຖືວ່າເວົ້າສູ່ກັນຟັງເນາະ ແຕ່ວ່າເລື່ອງລາວແບບນີ້ເກີດຂຶ້ນແທ້ ທ່ານຜູ້ຊົມເນາະ ແລ້ວກໍປະສົບພົບພໍ້ແທ້ເນາະ ແຕ່ວ່າໂຊກດີທີ່ບໍ່ມີເລື່ອງທີ່ວ່າບໍ່ດີເກີດຂຶ້ນເນາະ ທ່ານຜູ້ຊົມເນາະ. ໂອເຄ ເຮົາເຂົ້າໄປຫານ້ອງໃຈເພິ່ນກ່ອນເນາະ. ນີ້ຄົນງາມຂອງເຮົາ ສະບາຍດີ FC ໄວ້. ສະບາຍດີ ແລະ ສະຫວັດດີເດີ. ມາຫຼົກຫຍ້າຈັກມື້ແລ້ວ? ສາມມື້ແລ້ວ. ສາມມື້ແລ້ວ. ໂອ້ ມື້ນີ້ເອົາຫຼານບໍ່? ມື້ນີ້ເພິ່ນໃຫ້ເອົາຫຼານບໍ່? ໂດຍ. ມື້ວານນີ້ ມື້ວານ ສາມມື້ ສະແດງວ່າຊ່ວງນີ້ມັນບໍ່ແດດເດ້ເນາະ ພໍດີງາມເຫັນ. ແດດບໍ່ເຈົ້າລູກ ຫຼືວ່າໜາວ? ຫຶ? ແດດ. ແດດເນາະ ສອງມື້ນີ້ໜາວເລີຍເດ້ ລົມນະ. ມາຫຼົກຫຍ້າ ເຂົ້ານາບໍ່ນັ້ນເດ້ ບໍ່ມີນ້ຳ ຫຍ້າຂຶ້ນຫຼາຍເນາະ. ເມື່ອຍບໍ່? ຈົນບໍ່ຢາກເວົ້າ. ຈົນບໍ່ຢາກເວົ້າເລີຍ ເມື່ອຍນະ. ເອົາຫຼານກັບຫຼົກຫຍ້ານີ້ ໂຕໃດສະບາຍກວ່າກັນ? ເອົາຫຼານເລີຍເອີຍເນາະ. ເອົາຫຼານບັດແລ່ນໄປແລ່ນມາ ຈັບໄປ ຄືຈັບກະປູນີ້ແຫຼະ. ສາມຄົນ ເອົານ້ອງກັບຜູ້ນ້ອຍ ສີ່. ເຮົາຫຼົກຫຍ້າ ເຮົາຄ່ອຍຫຼົກເດ້ ບໍ່ຕ້ອງຟ້າວ ເຫັນຜູ້ໃດໄວກວ່າຜູ້ນັ້ນ. ກໍມັນໜາວເນາະ ມັນໜາວເຮີ້ຍ ມັນໜາວ ຢູ່ໃນ ເທິງກະແນ່ມັນອຸ່ນໆ. ປາກະລົງຫຼົກບໍ່? ໃຫ້ເພິ່ນມາຈະເກັບ. ເອີ ກິນມາ. ນ້ອງໃຈເພິ່ນວ່າມື້ນີ້ບໍ່ງາມໄດ໋ອ້າຍຈ້ອຍເອີຍ ວ່າມື້ນີ້ຢູ່ໃນຊຸດລົງຫຼົກມັນ ລົງຫຼົກຫຍ້າ ລົງຫຼົກມັນ ຫຼົກຫຍ້າ. ໂອ້ຍ ຫຼົກຫຍ້າໃນເຂົ້າ ຫຼົກຫຍ້າເຂົ້າ ດາຍຫຍ້າຫັ້ນນະທ່ານຜູ້ຊົມເນາະ. ຖອນຫຍ້າຕາມໄຮ່ນາ ຕາມຕົ້ນເຂົ້າ. ຈັ່ງໃດກໍງາມຄືເກົ່າແລ້ວເນາະ ນ້ອງໃຈເນາະ. ຄົນມັນງາມ ກິນແລ້ວເຂົ້າທ່ຽງ ທຳອະໄລກໍສວຍ. ພໍດີຊື້ປາມາຕ້ອນ ພໍດີມື້ນີ້ຊື້ປາເຮັດກິນປາ. ເອົາ ວ່າຊິເຮັດກິນອັນສູ່ອັນຊຸມແມ່ຊຸມປ້າເພິ່ນອັນຫຼົກຫຍ້າຫັ້ນລະ ວ່າພໍດີມາເພິ່ນຂຶ້ນໄປກິນແລ້ວ. ຫິວເດ້ 12 ໂມງຫຍັງນະ ເຮົາເຮັດກິນເລີຍ. ປະ ເຮັດກິນປະ ກິນຢູ່ໄຮ່ຢູ່ນາ ຄືເກົ່າ ກິນຢູ່ຖຽງພຸ້ນລະ ຢູ່ຕູບເຮືອນຄົວພຸ້ນລະ. ປະ ມະນາວກໍມີອະ ຕຳກໍມີ ໝາກຫຸ່ງ ໝາກຫຸ່ງມີບໍ່? ປາແດກກໍມີຄົບໝົດ. ນີ້ນ້ອງໃຈແກະເອົາເລີຍ ປາຢູ່ຫັ້ນ ໃນຖົງດຳນະ. ນັ້ນໆໆ ດຽວ ນີ້ແກະເອົາຢູ່ນີ້. ປາໂລໜຶ່ງ ໂລໜຶ່ງເທົ່າໃດ? ຈັກເອື້ອຍເຈົ້າຊື້. ປະ ເອົາຂຶ້ນໄປເຮັດກິນເລີຍ. ໂອ້ ໂລໜຶ່ງ 50 ກວ່າຕິ 50 50 50 ບໍ່? ໄປ ຢູ່ບ້ານປ່າຢູ່ແລ້ວ ມີແລ້ວໜໍ່ໄມ້ສົ້ມເນາະ ບໍ່ໄດ້ອຶດ ບໍ່ໄດ້ອຶດເລີຍ. ຕຳມັນເດີ ເຮັດຕຳນັ້ນກິນເດີ ຕຳໜໍ່ໄມ້ສົ້ມກິນກັບອັນນັ້ນ. ຕອນນີ້ນ້ອງເພິ່ນຄ້າງແລ້ວທ່ານຜູ້ຊົມເນາະ. ຕຳຫຸ່ງ ຕຳຫຸ່ງບໍ່? ເອົາ ຊິຕຳກໍຕຳ ໃສ່ນັ້ນກ່ອນ ຕຳຫຸ່ງ. ນັ່ງລົງ ຕຳຫຸ່ງ ຂ້ອຍຢ້ານ ຢ້ານຫຍັງ? ຂໍນຳລາວກ່ອນ. ຊື້ເອົາໂລດນະ ລຸ້ນນີ້ບໍ່ຂໍນະ ລຸ້ນນີ້ນະ ລະດັບຢູທູບເບີນະ. ຊື້ໄດ້ປະ? ຫຸ່ງຍັງມີແກ່ໂຕນີ້ນະ ຕົ້ນນີ້ນະ. ໜ່ວຍເທົ່າໃດ? ຈັບ ເຮົາໄປເຮັດກິນເຮັດຢູ່ນ້ອງນີ້. ບໍ່ໄດ້ແກ່ແຊບ. ຄົນງາມເຮັດຍັງງາມຄືເກົ່າ. ໂອ້ ເຈັບ ອັນສຽງກໍຊິແຫບໆແດ່ເດີ. ເອີຍ ນະ ມານັ່ງນຳກັນ. ນີ້ໝາກເຜັດເພິ່ນຕຳເພິ່ນເລີຍນີ້ ໃສ່ເລີຍ. ນີ້ເພິ່ນຕຳເປັນເນາະ ໝາກເຜັດບ້ານເພິ່ນເນາະ. ໂອ້ ມີດເພິ່ນນະ ຈິ້ວເລີຍ. ມີດບູຮານ ວັນນີ້ໄປຫາຂຸດຫ້ວຍ. ຊອມ ໂຄ້ໝົດເລີຍເນາະນີ້ນະ. ເພິ່ນມັກໃສ່ເດ້ນີ້ນະ. ຢູ່ດີມັນມີມົງໃຫຍ່. ຢູ່ມັນມີມົງໃຫຍ່. ເອົາມົງນ້ອຍຫັ້ນແຫຼະ. ເພິ່ນຖາມຫາບ່ວງໃຫຍ່ແລ້ວເພິ່ນນະ. ມັນມີຄືຫຼືຢູ່ໂຕເຊີ ພວກຈອງພວກຫຍັງນະ. ເອົາ ມີໂຕໃດກໍໃສ່. ເອີ ຊິໄປລ້າງຜັກໃຫ້. ເພິ່ນຖາມຫາ ໃສ່ຫຍັງນ້ອງໃຈ? ເຜັດ. ເອົາໝາກເຜັດໃສ່ກ່ອນ. ນ້ຳພົດແລ້ວບໍ່? ເພາະວ່າເພິ່ນຕຳເປັນນ້ຳເຜັດເຮືອນເພິ່ນ. ເອົາໄປລ້າງຜັກໃຫ້ນ້ອງກ່ອນ. ແຊບໆ ນົວໆ ຈວດໆ. ກໍຍັງແຕ່ລືມ. ເອົາບ່ວງໃຫຍ່ກ່ອນດີໄປ. ເຮັດຫຍັງນ້ອງໃຈ? ຮະ? ໂອ້ ໂຄງລາວບໍ່ຫອມ. ລະວັງອັນຫັກເດີ. ໂອ້ ເອົາຜັກຫຍັງເກາະ? ຜັກຫຍັງລະ? ຫອມ. ຜັກບົ່ວ. ໂອ້ ນີ້ເພິ່ນປູກໃສ່ກະຖາງແບບນີ້ເລີຍທ່ານຜູ້ຊົມເນາະ. ຢ່າງເກົ່າຫັ້ນເດ້. ງາມເນາະ ຜັກບົ່ວປູກຢູ່ເນາະ. ໄກ່ບໍ່ໄດ້ຂວັດເຂ່ຍ. ງາມເອີຍ. ນ້ອງໃຈຄືບໍ່ປູກແບບນີ້ຊະ ນ້ອງໃຈນະ? ຂ້ອຍປູກແລ້ວ. ປູກແລ້ວ? ຢູ່ໃສ? ຢູ່ເຮືອນ. ຢູ່ເຮືອນຫຼືຢູ່ສວນ? ຫາກໍປູກມື້ວານ. ປູກໃໝ່ແລ້ວ. ບໍ່ໄດ້ເຮັດສວນໃໝ່ອີກບໍ່? ບໍ່ໄດ້ປູກຜັກໃໝ່ບໍ່? ພໍແລ້ວ. ພໍບໍ່? ອັນນີ້ເອົາໄປໃສ່ຕື່ມເນາະ. ຄວນກິນຢູ່ໃນຊານນີ້ສະດວກສະບາຍ. ປາໂຕ ຫອຍທ່ານຜູ້ຊົມນີ້. ຫອຍສາລີແມ່ນບໍ່? ຫອຍຫຍັງເກາະ? ຫອຍສາລີ. ແມ່ນບໍ່? ໃຜໄປຫານ້ອງໃຈ? ບໍ່ໄດ້ໄປຫາດອກ ເກັບ. ເກັບເອົາເລີຍ. ເກັບເອົາເລີຍ. ໂອ້ ຄືຊິຫຼາຍເນາະ ຫອຍຢູ່ນາເພິ່ນນະ. ຫວີກ່ອນແຊບຕາເລີຍ ຟືນເພິ່ນນະ. ຈັກໄມ້ຫຍັງເນາະ. ເປັນໜໍ່ໄມ້ຄືກັນນະ ຄວັນແສບຕາເພິ່ນວ່າ. ແຕ່ວ່າຢູ່ໃນນີ້ ເອົາຫຍັງມາອີກບາດນີ້? ຮະ? ເຮົາບໍ່ໄດ້ເອົາມາ. ຫົວສີໄຄກັບໜໍ່ໄມ້ສົ້ມ. ປຸງແລ້ວບໍ່ ເອີຍ ໄປລ້າງເອົາໄຂ່ນະ. ນັ່ງນີ້ເຈົ້ານະ. ປ້າ ທີ່ໄຫ້ແລ້ວບໍ່ເຈີ ຂີ້ມູກນ້ອຍລະ. ຟົດແລ້ວບໍ່ນ້ຳ? ຟົດຮຽບຮ້ອຍແລ້ວ. ໂອ້ ເປົ່າອີກບາດນີ້ ເປັນວິນພໍດີເປົ່າເພື່ອໄຟຕິດ. ເພິ່ນບໍ່ມີຫອຍປັ່ນເພິ່ນເດ້ ຢູ່ເຮືອນມັນມີຫອຍນັ້ນແຫຼະ ປັ່ນໄປປັ່ນມາ. FC ທາງເມືອງໄທມາເຫັນຫອຍປັ່ນນະ ກໍຊື້ເມືອຜູ້ລະອັນສອງອັນເດ້ ອັນໂຕເຈົ້າເປົ່າໄຟຫັ້ນນະ. FC ໄທບໍ່ມີຫວາ? ບໍ່ມີ ເຂົາເຈົ້າບໍ່ໄດ້ໃຊ້ລະ ເວລາເພິ່ນອອກໄປປິກນິກເດ້ ລາວກໍເອົາໄດ້ນອກເນາະ. ເຂົາເຈົ້າມີແກັດ ມີທັງກົງທັງແກັດໝົດເລີຍ. ເອີ ກໍໂອ້ຍ ຈົນໄຫ້ເຮົາມານີ້ນະ. ຫອມເລີຍ ເກືອ ເກືອ. ເພິ່ນມັກແຕ່ບັກທຽມນະ ເລີຍ ໄດ້. ຮະ? ມັນຟົດແລ້ວໃດ ເອີຍ ນັ້ນແລ້ວ ເອີຍ ຈັງ ເອີຍ ໂຢ ບໍ່ໄດ້ ຢ່າໃສ່ຫຼາຍເດ້ເກືອ ກິນຜູ້ດຽວໄດ້. ປາແດກກໍຍັງຫຼາຍຢູ່ຫັ້ນນະ ແລ້ວເຮົາປຸງເອົາ. ເປັນນົວ ໃສ່ຫຼາຍແຊບຫຼາຍ. ໄທເອີ້ນຫຍັງ? ຜົງຊູລົດ ແມ່ນບໍ່? ຜົງຊູລົດ ຜົງຊູລົດ ເກືອ. ເອົາສຸດແລ້ວ ໂຕເຮັດສູ່ກິນເນາະ. ເກືອບໍ່ໃສ່ຫຼາຍກວ່າຜົງຊູລົດອີກເນາະ. ບໍ່ ເກືອໜ້ອຍດຽວເນາະ ດຽວນີ້ ເກືອໜ້ອຍດຽວ. ເອົາ ຫຼາຍອາຍຈະໂຫໂຄຈະບະ ເພິ່ນເຮັດກິນເປັນເນາະ ເພິ່ນວ່າກັບໝູ່ນະ. ເຮັດໄດ້ ຜັກ ເຮັດໄງ ຊອຍໆ ເອົາມືເລີຍ ເອົາໃສ່ເລີຍປານະ. ຫິວເຂົ້າແລ້ວ ຫິວເຂົ້າແລ້ວ. ເລັ່ງມືເດ້ ເລັ່ງມືເດ້ ສາວໆ ເອີຍ ລ້າງໂລດນະ ຄັນເປື້ອນລະລ້າງເອົາ. ມື້ນີ້ແຕ່ງໂຕ ມື້ນີ້ແບບຊິວໆ ໜາວ. ເຮົາຢູ່ມາ ຢູ່ມານະ ມານາເດ້ ໃຜຊິໄປແຕ່ງໂຕງາມໆເນາະ. ຢູ່ເຮືອນຈະເຫັນໝູ່ງາມເນາະ ນ້ອງໃຈເນາະ. ດົນໆ ແຕ່ງໂຕສວຍໆໃຫ້ FC ເບິ່ງເທື່ອໜຶ່ງເນາະ ນ້ອງໃຈເນາະ. ໂດຍ. ເສື້ອຜ້າກໍບໍ່ຄ່ອຍໄດ້ມີນະ ເສື້ອຜ້າກໍບໍ່ຄ່ອຍໄດ້ມີນະ ບໍ່ມີງົບຊື້ເສື້ອຜ້າເພິ່ນວ່າ. ແມ່ນ ເຂົາວ່າ ສາວຜູ້ໄທຕິມີໄຫວ. ເອີ ຍັງໃສ່ເສື້ອນີ້ເນາະ ເສື້ອສອງອ້າຍຈະບໍ່. ມານະ ແດດໆກ່ອນ ໄປກິນເຂົ້າປ່າ ບໍ່ຕ້ອງນັ້ນເນາະ. ເອີ ມື້ນີ້ມິງມາພີ້ໃດ? ມາໃສ? ມາຢູ່ນີ້ມິງ. ຮະ? ມິງກໍຢູ່ນີ້ແຫຼະ. ລະມາຫຼິ້ນພີ້? ບໍ່ລະ ໄປ ໄປຫຍັງ? ໄປເສຍຫຍ້າ. ແມ່ນຫຍັງຫັ້ນນະ? ໃສ່ນ້ຳຫຍັງອີກ? ນ້ຳປາ ນ້ຳປາ. ໂອ້ ທັງເກືອ ທັງປາແດກ ທັງປາຫຼ້າ ທັງນ້ຳປາ ມັນຈັ່ງນົວ. ເອີ ເອົາ ໂຕນລົງໄປແລ້ວ ເຊຟ ເຊຟປະເທດລາວ. ຈ້າງມາເລີຍ ງານດອງ ງານດອງເນາະ ໄປເຮັດໄດ້ໝົດບໍ່? ໂຕນລົງໄປແລ້ວ. ປາກໍແມ່ນເພິ່ນຊິປຸງງ່າຍໆນີ້ ເພື່ອປາເພິ່ນນັ້ນພຸ້ນ. ແລ້ວລົງມານີ້ກໍເຮົາກໍເພິກປາ. ເຮົາໃຫ້ຄິດຮອດເອີຍ. ເອົ້າ ສູ່ຄົນສູ່ຄິດຮອດກັນນະບັດນີ້ເນາະ. ຈັກຈະມັນແສບຕາ. ທາງບ່າວຈ້ອຍນີ້ກໍຊຶ້ງແລ້ວເດ້. ໂອ້ຍ ຈັກເພິ່ນໃຊ້ຟືນລຸ້ນໃດເນາະ ຄືວ່າຄວັນແສບຕາຂະໜາດ. ເຮົາເຮັດຢູ່ເຮືອນນ້ອງໃຈ ແຮ່ງເຕັງເຮົາຢູ່ໃກ້ໆນີ້ຍັງບໍ່ໄດ້ໃຫ້ ບັດອັນນີ້ນະ ເປັນໜໍ່ໄມ້. ເຮົາລືມ ເຮັດໄດ້ປະ? ຕົ້ນໃສ່ຕຳຫຼັງເອົາບໍ່ ຜັກ? ຍົກເລີຍ. ເອົາຜັກເປື່ອຍແລ້ວ ສຸກແລ້ວຜັກ. ຖ້າມັນຫອມເດ້. ໂອ້ ເອົາສູດນີ້ເນາະ ແບບຂອງກິນສຸກແລ້ວ ນ້ອງເພິ່ນຈັ່ງໂຕນຜັກລົງໄດ້ທ່ານຜູ້ຊົມ. ເຂົາເຈົ້າບໍ່ເຄີຍກິນຫວາ? ຫື? ເຂົາເຈົ້າບໍ່ເຄີຍກິນ. ບໍ່ແລ້ວ ອ້າຍບໍ່ໄດ້ຄ່ອຍເຮັດກິນນະ ມີແຕ່ຖ້າກິນ. ມາພີ້ກັບນ້ອງ ເລື່ອງເລີຍ ມາພີ້ກັບນ້ອງໃຈເຮັດໃຫ້ກິນ ໄປພຸ້ນກັບເອື້ອຍເຈົ້າ. ເປັນແນວໃດ? ຕັກມາໃຫ້ອ້າຍຊີມເບິ່ງດູ. ເອົານ້ຳມັນ ເອົານ້ຳມັນ ອ້າຍຊິເອົາຕອນ ເອົານ້ຳມັນ. ເລີຍໄດ໋. ຮະ? ປາດ ອ້າຍບັດເອີຍນະ ເອົານ້ຳມັນເຮພ້ອມນ້ຳນະ ອ້າຍເຮຕອນ ແກ້ວສຸກ. ໂອ້ ແຊບ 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 ແຊບ. ແບ່ງໃຫ້ເຂົາປ້າແດ່ເດີ. ເອີ ແບ່ງເດີ. ເອີ້ນພຸ້ນກໍແບ່ງເນາະ. ແບ່ງໝົດບໍ່? ແບ່ງເນາະ ແບ່ງຜູ້ລະໜ້ອຍ ຜູ້ລະນິດ ແບ່ງເນາະ. ໂອ້ ແຊບເດ້ ກິນກັບເຂົ້າເຈົ້າເດ້ເນາະ ນ້ອງໃຈເນາະ. ແຊບ ກິນກັບເຂົ້າເຈົ້າ. ນ້ອງໃຈ ສາວລາວ ສາວເຜົ່າບຣູ ກຳລັງຕັກກັບເຂົ້າ ແກງປານິນ ຕັກກັບເຂົ້າກິນຕອນທ່ຽງ. ມາເດີ ມາເດີກິນເຂົ້າ ເອີ້ນ FC ແດ່. ກິນເຂົ້າຢູ່ທົ່ງນາໃດ. ເອີ ເອີ້ນ ປິ່ນໜ້າໃສ່ກ້ອງໄວ້ ເອີ້ນໄດ້ ເອີ້ນ FC ໄວ້ ມາເດີກິນເຂົ້າເດີ FC ເດີ. ຮ້ອນ. ໃຫ້ແມ່ເຂົາໄປສົ່ງ. ໂອ້ ໃຫ້ແມ່ໄປສົ່ງບໍ່? ໂດຍ. ນ້ອງໃຈແນມກ້ອງແດ່ ແນມກ້ອງນິດໜຶ່ງນະ. ງາມ ສວຍ ສວຍ. ບໍ່ມີຜູ້ໃດງາມສ່ຳນ້ອງໃຈແລ້ວ ນາງເອກເບີໜຶ່ງຂອງຊ່ອງແລ້ວນີ້ເນາະ. ແມ່ນ. ເອົາ ປົງຫັ້ນກ່ອນ ໄວ້ດີໆເດີ ໄວ້ດີໆ. ຢ່າແມວ. ຊວນເອົາໄອ້ດົງຊິ. ໃຫ້ໄປໃຫ້ພີ່ນ້ອງບໍ່? ບໍ່ມີບ່ວງໃຫຍ່ເນາະ ບ່ວງນ້ອຍໆ ບໍ່ມີຈອງໃຫຍ່ຫັ້ນນະ ມັນເລີຍເຮັດໃຫ້ນ້ອງເພິ່ນຕັກຍາກເນາະ ນ້ອງໃຈເນາະ. ບໍ່ໄດ້ເຮັດຢູ່ມື. ລວກມືເພິ່ນວ່າ. ນ້ອງໃຈຍັງທຳກັບເຂົ້າເກັ່ງ ນ້ອງໃຈນີ້ ອາຍຸ 14 15 ປີ ແຕ່ວ່າທຳກັບເຂົ້າເກັ່ງກວ່າສາວຜູ້ໄທບາງຄົນນີ້ໄດ໋ ທີ່ບ່າວຈອຍໄປເມືອງອາດສະພອນມາ. ຂ້ອຍມືດຢູ່ນີ້ ແມ່ກໍນອນເບິ່ງໜັງ ຂ້ອຍກໍໜຶ້ງເຂົ້າ. ໂອ້ ບາງເທື່ອກໍເວົ້າກັບບຽງບິນ ລາວກໍເບິ່ງນະ. ສາວຜູ້ໄທ 14 15 ປີ ບາງຄົນຍັງເຮັດກັບເຂົ້າບໍ່ເປັນ. ອັນທີ່ບ່າວຈອຍຜ່ານໄປຖ່າຍໜ້ອຍດຽວໜຶ່ງເນາະ ເປັນທຣິບສັ້ນໆໜຶ່ງ ແຕ່ກໍເຫັນຫຼາຍຢ່າງ ມາປຽບທຽບແລ້ວ ໂອ້ ບໍ່ແພ້ນ້ອງໃຈເດີ ນ້ອງໃຈນີ້ເກັ່ງ ຂະຫຍັນທຳກັບເຂົ້າ ຕຳເຂົ້າກໍໄດ້ ເຮັດກິນເຮັດຢູ່ກໍໄດ້. ຄັນອ້າຍຈອຍມາ ບາງເທື່ອກໍເອົາປາ ບາງເທື່ອກໍ ແນວໃດເກາະ ເວົ້າແນວໃດເກາະ? ເພິ່ນຫາຫຍັງເດ້ ເພາະວ່າເຮືອນຄົວປ້າເພິ່ນເດ້ ເພິ່ນຈະບໍ່ຮູ້ຈັກວ່າບ່ອນໃດທີ່ເພິ່ນເອົາໄວ້ເຂົ້າຂອງ. ອັນນີ້ຕັກເອົາແຕ່ນ້ຳມັນລ້ວນບໍ່? ຍໍໝໍ້ໃສ່ເລີຍບໍ່ໄດ້ບໍ່? ຍໍໝໍ້ຖອກໃສ່ຖ້ວຍເລີຍ ແບບເລັ່ງດ່ວນຫັ້ນນະ ບໍ່ຮ້ອນດອກ. ເພາະວ່າເຮົາບໍ່ມີຈອງໃຫຍ່ເດ້. ໄປທ່ານຜູ້ຊົມ ບັດນີ້ຊິໄປລໍຖ້າກິນເຂົ້ານຳກັນເດ້ ບັດນີ້ເດ້. ກິນຢູ່ໄຮ່ຢູ່ນາພຸ້ນໃດເນາະ ລົງໄປນາຖຽງນາກະຕ໊ອບກະທ່ອມນ້ອຍຄອຍນາງພຸ້ນລະ. ຍ່າງດີໆເດີ ຕອນຍ່າງເດີ ຕັ້ງໃຈຄ່ະ. ໄປ ເກີບກໍບໍ່ໃສ່ບໍ່? ໝັ້ນໃຈຢູ່ບໍ່ເນາະ? ໝັ້ນໃຈຢູ່ພຸ້ນຫວາ? ໄປ ຍ່າງອອກໄປນາ ຍ່າງອອກໄປນາບາດນີ້ ຄ່ອຍຍ່າງເດີ ຕັ້ງໃຈໄດ໋. ສະດຸດຂາເຈົ້າຂອງ ຫຼືວ່າຢຽບສົ້ນເກີບນີ້ ຖືວ່າແລ້ວເລີຍນະ. ບໍ່ໄດ້ຖືເກີບເລີຍ. ໂອ້ ບັນຍາກາດ ຫາໃນໃສໄດ້ແບບນີ້. ໂອ້ ເຮັດແລ້ວມາກິນເຂົ້າຢູ່ໄຮ່ຢູ່ນາ. ຜູ້ໃດຄິດຮອດກະເບິ່ງຄລິບສັບໃສ່ນີ້ເດີ. ຮອດບ້ານກະ ຈັກຫຼາຍໄປຊັ້ນ ສາວຜູ້ໄທຢູ່ທາງຫຼັງກະ ໂຢ ເອົາມາກິນເຂົ້າຢູ່ໄຮ່ຢູ່ນາເຮີ້ຍ. ວິວໂຄດດີເລີຍ ບັນຍາກາດຫຼັກລ້ານແນ່ນີ້. ຫຼັກລ້ານ ແມ່ນບໍ່ຫຼັກພັນ. ປີນຂຶ້ນແລ້ວບັດນີ້ ປີນຂຶ້ນແລ້ວບັດນີ້. ເປັນໃດ ເມື່ອຍ? ປີນຂຶ້ນແລ້ວໄດ໋ບັດນີ້. ຕາແຊບອີ່ຫຼີນີ້. ແຊບ ແຊບ ຢູ່ໄຮ່ຢູ່ນາ. ມາເດີ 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 ກິນເຂົ້າ ເຂົ້າ ແກງປາ ແກງປາ ກິນຊື່ໆ ຢູ່ໄຮ່ຢູ່ນາ ຢູ່ໄຮ່. ບັນຍາກາດກິນ ບ່ອນກິນເຂົ້າກໍ ປ້າ ໂຮມສະເຕໄດ້ເລີຍແຫຼະນີ້ໄດ໋. ບ່ອນກິນບ່ອນທ່ຽວ. ມາ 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 ທ່ານຜູ້ຊົມ ມື້ນີ້ກິນເຂົ້າ ໂອ້ ເຂົ້າໄຮ່ພ້ອມ ກິນກັບແກງປານິນແຊບໆ. ບັນຍາກາດ ໂອ້ ຕຳບັກຫຸ່ງນີ້ແຮງຄັກຢູ່ນີ້. ອໍ ແຕ່ຟ້າ ເຮົາຊື້ມາໄປແລ້ວ. ຕຳບັກຫຸ່ງ ແຕ່ບໍ່ມີໝາກຫຸ່ງ. ໂອ້ ແດດກໍບໍ່ມີມື້ນີ້ ພໍດີບົດ ພໍດີຮົ່ມ ພໍດີເຢັນ ພໍດີໜາວ. ພໍດີໜາວ. ຄັນຄົນເຮັດວຽກນີ້ພໍດີງາມ ຄົນຢູ່ລ້າແລ້ວບໍ່ເໝາະປານໃດເນາະ. ເໝາະການນອນ. ເໝາະແກ່ການພັກຜ່ອນ ເໝາະແກ່ການຄົນເຮັດວຽກ. ໂອ້ ສາວບໍ່ໄທນີ້ຈະເວົ້າຫຍັງ ພາບໍ່ຈ່ອຍເວົ້າໄປທົ່ວທີບລະ. ກິນເຂົ້ານຳ ເຂົ້າເຈົ້າບໍ່ຂາວໆນີ້ ແຊບ. ແຊບບໍ່ນ້ອງໃຈ? ແຊບ ແຊບ. ເອີ ຢູ່ໄຮ່ຢູ່ນາເນາະ ທາງນ້ອງໃຈຫິວເຂົ້າພ້ອມ. ໂອ້ຍ ຢາກໄດ້ອັນນັ້ນໄດ້ຕຳນະ. ເອົາລະທ່ານຜູ້ຊົມເນາະ ພັກຜ່ອນຢ່ອນໃຈ ກິນເຂົ້າກິນນ້ຳອີ່ມແລ້ວກະ ໂອ້ ຂໍພັກຜ່ອນກັນໜ້ອຍໜຶ່ງເນາະ. ຖືວ່າແຊບກັບເຂົ້າ ກິນນອກສະຖານທີ່ ກິນຢູ່ໄຮ່ຢູ່ນາ ຫາໄດ້ຍາກແລ້ວບັນຍາກາດແບບນີ້ທ່ານຜູ້ຊົມເນາະ. ກິນ ຫາໄດ້ທີ່ໄຫນ? ປູ້ນ ຜູ້ຊອຍຢູ່ທາງຫຼັງ. ເອົາ ທ່ານຜູ້ຊົມ ກິນເຂົ້າກິນນ້ຳອີ່ມແລ້ວກໍຂໍຈົບຄລິບໄວ້ສ່ຳນີ້ເດີເນາະ. ມື້ນີ້ກໍມາກິນເຂົ້ານອກບ້ານກັບນ້ອງໃຈຄົນສວຍຂອງເຮົາເນາະ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີ. ຢູ່ໃສລະນາງເອກນະ? ສະບາຍດີ ແລະ ສະຫວັດດີເດີ ບາຍບາຍ. ບາຍບາຍອີກ ບາຍບາຍ. ແຊບບໍ່? ກິນມະນາວ. ກິນໝາກນາວອີກບໍ່ນີ້? ໂອ້ຍ ສົມມັນບໍ່ໄຫວແລ້ວ. ອ້າວ ສາວຜູ້ໄທເດ? ສະບາຍດີເດີ ກິນເຂົ້າອີ່ມແລ້ວກໍມານັ່ງເບິ່ງຄລິບກ່ອນໄດ້ຈັກນາທີ.